ກາບສະບາຍດີ ແລ້ວກໍສະຫວັດດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ, ຍິນດີຕ້ອນຮັບສູ່ຊ່ອງອາຄານ້ອຍ. ຄືວັນນີ້ວັນພິເສດ ພິເສດອີກວັນໜຶ່ງຂອງແຟນເກົ່າເນາະ, ຄືພໍດີຊິວ່າແຟນເກົ່າກໍໄດ້ ຫຼືວ່າແຟນເກົ່ານັ້ນແຫຼະ ຊິບໍ່ອ້ອມຄ້ອມເນາະ, ຄືອາດຈະໄປງານແຕ່ງ ບໍ່ແມ່ນງານແຕ່ງ ງານໝັ້ນຂອງຜູ້ສາວເກົ່າເນາະ. ດຽວຈະເປັນແນວໃດລະ ລອງຕິດຕາມຍາວໆໄປເບິ່ງທຸກຄົນ. ຄືເປັນຄັ້ງແລກທີ່ຈະໄດ້ໄປເຈີເຂົາໃນຮອບ 6-7 ເດືອນເນາະ. ເຮົາບໍ່ໄດ້ເຈີກັນຕັ້ງແຕ່ເດືອນກັນຍາ ເດືອນສິງຫາຄົມປີທີ່ແລ້ວນີ້ນະ 2019 ເນາະ, ມາເຖິງປີນີ້ ກໍອັນນີ້ກໍເດືອນມິຖຸນາແລ້ວ ຫຼາຍໆເດືອນ ເກືອບປີແລ້ວເນາະ. ດຽວຈະໄປງານນ້ອງເຂົາ ຈະໄປຜູກແຂນມັດແຂນໃຫ້ເຂົາເນາະ. ບໍ່ຮູ້ວ່າຈະເປັນຈັ່ງໃດ ລອງຕິດຕາມຍາວໆໄປເບິ່ງ. ຕື່ນເຕັ້ນຄືກັນ ຈະໄດ້ເຈີເຂົາໃນຮອບຄັ້ງແລກ ແລ້ວກໍຈະໄດ້ເຈີເຈົ້າບ່າວອີກ ເຈົ້າບ່າວເຊິ່ງບໍ່ແມ່ນຂອງຂ້ອຍເນາະ ຄົນອື່ນເນາະ. ໂອເຄ ໄດ້ເຈີກັນ. ຄືຕອນນີ້ເຮົາຊິມາມັດແຂນໃຫ້ເຈົ້າສາວເນາະ ແຕ່ບໍ່ເຫັນເຈົ້າບ່າວ. ເປັນຫຼວງພະບາງນີ້ນະ ລົງໄປນະ. ຍິນດີນະ ຍິນດີນະ. ຂອບໃຈ. Sorry, sabar. Aja lah, cak mati mana. Sinya mana orang? Kada lah bicara. ເອົານີ້ເດ້ ຍິນດີນຳເລີຍ. ຄືຕ້ອງບອກເລີຍວ່າ ມາວ່າ ເຫັນກັນໃນລັບ ເດີນມາເຂົາເຫັນກັນໄດ້ ແມ່ນແລ້ວເນາະ. ໄດ້ເຫັນກັນດົນແລ້ວ ບໍ່ໄດ້ເຫັນກັນຕັ້ງແຕ່ເດືອນ 8 ເນາະ ຖືວ່າເປັນໂອກາດດີ. ມືສັ່ນນະ. ເອົາວ່າ ກູຊິມາ ໂອ້ ໜ້າແດງແທ້ວ່າ. ອາກໍ ວ່າ ໜ້າແດງແທ້ວ່າ ອ້າຍຂ້ອຍນີ້. ມາ ມາ ມາເລີຍ ມາ ເອົາຈັ່ງໃດກໍມາ ມາເປັນຕາກ້ອງ ມາ ມາ ຈັ່ງໃດກໍສະແດງຄວາມຍິນດີນຳ. ຂອບໃຈ ຂອບໃຈ. ບໍ່ມີຫຍັງຊິເວົ້ານະ. ເອົາ ເປັນຫຍັງກໍເວົ້າ ເວົ້າແລ້ວແມ່ ຂ້ອຍມີລົວໄວ້ເດີ. ໄວ້ເດ້ ຫຼານໄວ້ເນາະ ຊິໄດ້ພົບຫຼານລະ. ຂອບໃຈເດີ ເວົ້າໄປເລີຍລະ. ເອົາເອີຍ ເອົາ ເອົາເອີຍ ຄືຊິ ຊິແຕ່ງ ຮະ ຊິແຕ່ງ ຊິແຕ່ງ ແປັບໜຶ່ງ ດຽວຖ້າໜ້າແດງລະ ບໍ່ຮູ້ວ່າເປັນຫຍັງ ເຂີນ ເຂີນເຈົ້າສາວ. ເອົາມັດແຂນໃຫ້ເດີ ມັດແຂນ. ໂອ້ຍ ເມົາ ເມົາ ເມົາຫຍັງ? ນາງລຳບາກກ່ອນ ຈຸ້ຍຂຶ້ນໄດ້ເດນີ້ເນາະ ເປັນໝູ່ກັນ ຈຸ້ຍຂຶ້ນກ່ອນ. ຍິນດີນຳ ຍິນດີ ກິນດີກະ. ໂອ້ ມີກັນນອນກັບນອນນີ້. ເອົາ ພໍແລ້ວ ຍິນດີນຳ ໄປມີລູກມີຫຼານໄວໆເນາະ. 真的，我不是超过多久，对吧？ ແນ່ນອນເນາະ. 那等你好吗？ ຄືຈະມີສຽງເພງ ບໍ່ຮູ້ວ່າມັນຊິຕິດລິຂະສິດບໍ່ ແລ້ວຕອນນີ້ເຮົາຊິລົງໄປນັ່ງພຸ້ນນະ ໄປຊິຖ່າຍບັນຍາກາດໃຫ້ທຸກຄົນໄດ້ເບິ່ງກັນ. ໂອເຄ ໄປຕິດຕາມກັນທຸກຄົນ. ຊິປະມານນີ້ເນາະ ໜ້າແດງ. ໄປ ຮະ ສູ້ເຮັດເດີ ເຮັດເດີກັບແລ້ວ. ຕອນນີ້ປ່ຽນເຈົ້າບ່າວແທນເນາະ ປ່ຽນໄວ້ນີ້ນະ. ຕຸ້ຍເພິ່ນລະ ຫຼຸດຫຸ່ນເດ້. ໂອເຄ ຕອນນີ້ຝົນຕົກແດ່ ຍິນດີນຳເດີ. ເຮລໂລ. ນາງພີ້ກໍໄດ້ນະ. ເຈົ້າມີຜູ້ນັ່ງນຳນັ້ນເດ້. ນັ່ງນຳຜູ້ສາວກະ ນັ່ງນຳຜູ້ສາວກໍໄດ້. ເອົາແມ່. ເອົາ ຊື້ເບຍ ຊື້ເບຍ ຄ່າເບຍ. ຄ່າເບຍລາວກິນມື້ນີ້ ລາວກິນນີ້ສົ່ງນ້ຳ. ຮະ? ກິນເບຍບໍ່ໄດ້ນີ້ນະ ມີແຕ່ມາ. ຈິບາຫາງັບຊຸມາບິເດ. ນ້ອງມີນະໂກຈິຈິງອະຫາ ຄະນະສາເບີ. ປະມານນີ້ ບໍ່ແມ່ນງານແຕ່ງ ຈະເປັນງານແມ່ນຫຍັງ ສູ່ຂວັນຊື່ໆ ໝັ້ນ ງານໝັ້ນເນາະ ປະມານນີ້ແຫຼະ. ງານໝັ້ນນ້ອງສາວ ງານໝັ້ນນ້ອງສາວ ງານໝັ້ນນ້ອງສາວ. ໄປດີອະເດາະ. ເຈົ້າພາບເນາະ ເຈົ້າພາບ ເຈົ້າພາບແລ້ວນີ້ ກິນ ເຈົ້າພາບບໍ່? ເປັນໝູ່ກັນກໍກິນນຳເຈົ້າພາບບໍ່? ຫຼືຊິເມົາກ່ອນຕິບໍ່? ບໍ່ແມ່ ໃຫ້ບັກຫຼາຍ. ໂອ້ ໝູ່ຄູ່ກັນເນາະ. ມື້ລະຕິດໜີ້ໄວ້ກ່ອນເນາະ ຕິດໜີ້ໄວ້ກ່ອນ ແລ້ວກໍຕິດໜີ້ໄວ້ກ່ອນ. ດຽວບັດເຂົາເອົາແລ້ວກໍຄ່ອຍເອົາຄືນເນາະ ແມ່ເນາະ. ເອົາ ແຍ່ໃຫ້ໄປແຍ່ໃຫ້ໝູ່ ບໍ່ເປັນຫຍັງແຫຼະ. ບໍ່ກິນ ອັນນີ້ບໍ່ ກິນ ມາຮຸນລະຍະ. ປະມານນີ້ເນາະ ຄືຈະມີນີ້ນະ ທ້າຍນິດໜຶ່ງແລ້ວກໍຄືກັບມາ ນີ້ແຫຼະ ອ້ອມນີ້ແຫຼະ. ຄືເຂົາຕັດທາງເລີຍເນາະ ເພາະວ່າຊ່ວງນີ້ກໍເປັນຊ່ວງໜ້າຝົນນະ. ຄືມື້ນີ້ມີສອງງານເນາະ ອີກງານໜຶ່ງກໍຢູ່ບ້ານເທິງ ແຕ່ວ່າເຮົາມາງານນີ້ຝົນຕົກເດ້. ຊິຖ່າຍບັນຍາກາດ ຄືບໍ່ແມ່ນງານແຕ່ງເດີທຸກຄົນ ຈະເປັນງານໝັ້ນຫຼາຍກວ່າ ງານສູ່ຂວັນ ປະມານນີ້ນະ. ດຽວຈະໃຫ້ຖ່າຍແບບຫຼາຍໆຄົນເຫັນກັນ. ຢ່າໄດ້ມາຕົວະ. ປະມານນີ້ເນາະ. ຄືຢູ່ຂ້າງໃນເພິ່ນເຂົາຈະເປີດສຽງອັນເພງນະ ມັນຢ້ານຊິຕິດລິຂະສິດ ກໍເລີຍບໍ່ເຂົ້າໄປ. ເອົາຊິຖ່າຍບັນຍາກາດຢູ່ແຖວນີ້ກ່ອນ ແລ້ວກໍຈຶ່ງໄປກິນນ້ຳອັດລົມຕໍ່ເນາະ ກິນເບຍກໍໄດ້. ມາແລ້ວ ມາແລ້ວ ເອົາມາ ເອົານຳກັນບໍ່ ເອົານຳກັນບໍ່ ຮະ? ເອົາ. ເອົາຊິ ເບຍຈັກຈອກ ເອົາ ເອົາເລີຍຕຸ້ຍ ເອົາໂຕໃຫຍ່ໆ ເຈັບທ້ອງ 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 ພາສາອາຂ່າ. ໂອເຄ ປະມານນີ້ເນາະ. ບັນຍາກາດຈະເປັນໃຈເນາະ. ບັນຍາກາດເປັນໃຈເດ້ ຝົນຕົກ. ມາ ຊື້ຫຍັງອະ? ໂອເຄທຸກຄົນ ຕອນນີ້ເຮົາກໍກັບມາບ້ານແລ້ວເນາະ ຄືຢ່າງທີ່ເຫັນໄປນັ້ນແຫຼະ ບັນຍາກາດງານແຕ່ງ ບໍ່ແມ່ນງານແຕ່ງ ງານໝັ້ນກໍປະມານນັ້ນເນາະ ຄືເຮົາບໍ່ໄດ້ຖ່າຍມີຫຍັງຫຼາຍ ແລ້ວກໍບໍ່ໄດ້ກິນມີຫຍັງຫຼາຍ ທີ່ຈິງຕ້ອງກິນເຫຼົ້າກິນເບຍເດ້ ແຕ່ວ່າອັນນີ້ກັບມາກ່ອນເນາະ ພໍດີສຸຂະພາບບໍ່ຄ່ອຍດີນະ ກໍເລີຍວ່າບໍ່ໄດ້ກິນເນາະ ກິນນ້ຳຫວານ ກິນນ້ຳຫວານແທນ ປະມານນັ້ນແຫຼະເນາະ ຄືບາງທີຄວາມຮັກກໍມັນກໍເປັນສິ່ງສວຍງາມເນາະ ບໍ່ວ່າຈະເປັນຊ່ວງເວລາສັ້ນໆ ແຕ່ວ່າຢ່າງນ້ອຍໆກໍຄັ້ງໜຶ່ງກໍແບບເຄີຍຮັກກັນເນາະ ມັນກໍຈະເປັນຄວາມຊົງຈຳດີໆ ຫວັງວ່ານ້ອງຍັງໄດ້ເບິ່ງຄລິບນີ້ຢູ່ເນາະ ຂໍໃຫ້ມີຄວາມສຸກ ແລ້ວກໍຂໍໃຫ້ມີລູກມີຫຼານໄວໆເນາະ ຢາກເຫັນຫຼານລະ ຕອນນີ້ເຮົາກັບມາບ້ານແລ້ວ. ໂອເຄ ປະມານນັ້ນເນາະ ຄັນຜູ້ໃດມັກແລ້ວກໍຢ່າລືມກົດໄລກົດຕິດຕາມຊ່ອງອາຄານ້ອຍ ເພື່ອບໍ່ໄດ້ພາດວິດີໂອໃໝ່ໆຈາກຊ່ອງອາຄານ້ອຍເນາະ ໄວ້ເຈີກັນໃໝ່ໃນຄລິບໜ້າ ສຳລັບຄລິບນີ້ໄປກ່ອນ ສະບາຍດີທຸກຄົນ.